ມື້ນີ້ເຮົາຈະມາແນະນຳຈັກຈາໂນເມເນາະ 721 ເນາະ ເປັນຈັກຂອງຍີ່ປຸ່ນເນາະ ສາມາດມີແຊັກໂຊລາໄດ້ 27 ລາຍເນາະເຈົ້າ ພ້ອມທັງເຮັດຮູກະດຸມໄດ້ພ້ອມ. ພິເສດແມ່ນມັນສາມາດຫຍິບໜາໄດ້ ເຊັ່ນແພຢີນ. ຂັ້ນຕອນທີໜຶ່ງ ເຮົາຈະມາລອງຫຍິບກັນເລີຍ. ຫຍິບປັບເນາະ ລາຍ B ຂອງເຮົາ ແລ້ວເຮົາຈະບີບຕົວ S ໃສ່ສອງໂຕ ເຮົາຈະໄດ້ລາຍ B ຕົວນີ້ເນາະ. ເຈົ້າ ອັນນີ້ຈະເປັນລາຍນີ້ເນາະ ຄືກັບຕົວນີ້ເລີຍເຈົ້າ. ຕໍ່ໄປເຮົາຈະໄປລາຍທີສອງເລີຍເນາະ. ລາຍທີສອງເຮົາຈະໄປໂຕ E ເນາະ ຈະເປັນລາຍນີ້ເຈົ້າ. ເຈົ້າ ຕ່າງກັນເລີຍ. ຂັ້ນຕອນສຸດທ້າຍເຮົາຈະເຮັດແຊັກຮູກະດຸມເນາະ. ເຮົາຈະປັບລະບົບມັນເຂົ້າຕົວນີ້ກ່ອນເນາະ ຈະປັບຄືນເຂົ້າຢູ່ A ເຈົ້າ ແລ້ວເຮົາຈະປັບຕົວນີ້ເຂົ້າລະບົບທີ່ຫ່າງຂອງມັນເນາະ. ເຮົາຈະໃສ່ປະມານ 0.5 ເນາະ ແລ້ວເຮົາຈະມາປັບຮູກະດຸມຕາມໝາຍເລກຂອງມັນເລີຍ. ແມ່ນຂັ້ນຕອນມັນຈະແມ່ນເລກ 1 ເນາະ. ເຈົ້າ ແລ້ວເຮົາຈະໄປເລກ 2 ຈະຢ້ຳຂອບຂ້າງທາງລຸ່ມ ໄປເລກ 3 ເຈົ້າ ແລ້ວເຮົາຈະໄປເລກ 4 ຂັ້ນຕອນສຸດທ້າຍຂອງມັນເນາະ. ເຈົ້າ ເຮົາໄປດູເນາະ. ເຈົ້າ ສຳລັບພິເສດເນາະ ຊື້ຈັກຈາໂນເມຂອງເຮົາ 721 ເນາະ ມື້ນີ້ຈະແມ່ນຈະໄດ້ຮັບຂອງແຖມ ເຊັ່ນ ອຸປະກອນເນາະ ຈະເປັນປຶ້ມເຮັດກະເປົາ ປຶ້ມແພສັ້ນເນາະເຈົ້າ ສອງຫົວໄປເລີຍ. ພິເສດອີກອັນໜຶ່ງເນາະ ເຮົາແຖມອຸປະກອນນີ້ໄປເລີຍ ອຸປະກອນຈັກຫຍິບເນາະ ຕົວນີ້ເນາະ ໄປເລີຍໜຶ່ງກ່ອງເຈົ້າ. ເລີ່ມຕົ້ນແຕ່ມື້ນີ້ໄປຈົນຮອດວັນທີ 20 ເນາະເຈົ້າ.